ນ້ອງເອີຍ ມາເປີດພາບທີ່ບ້ານນ້ອງກະເດີຍ ພີ່ນ້ອງເອີຍເນາະ. ມາສືບຕໍ່ຫ້ອງນ້ຳ ພີ່ນ້ອງ ມັນຊິຍືດຊິຍາວ ມັນຊິຊັກຊ້າ ພີ່ນ້ອງເອີຍ. ນ້ອງກະເດີຍເພິ່ນກະຊິເບິ່ງວ່າ ເອົ້າ ທີມງານຄືບໍ່ເຫັນມາເຮັດຈັກເທື່ອ ກະເນື່ອງຈາກວ່າບ່າວນົງເພິ່ນຜູ້ທີ່ຮູ້ແດ່ກະຄາວຽກ ກະຄືເມຍເກີດລູກ. ພໍດີບັດນີ້ກະຕັດສິນໃຈມາເລີຍ ມາເຮັດອັນນີ້ ເພາະວ່າຈັກໜ້ອຍບ່າວຕຽງເພິ່ນມາ ບາງເທື່ອກະບໍ່ມີເວລາ ທີມງານເຮົາບໍ່ມີເວລາເຮັດ. ບາງເທື່ອກະພາບ່າວຕຽງເພິ່ນໄປທົວ ບາງເທື່ອວ່າເພິ່ນມີເຄື່ອງແດ່ ເຄື່ອງແຈກ ເຄື່ອງຫຍັງນີ້ແຫຼະ ທີມງານເຮົາກະຊິໄດ້ທົວ ພາເລາະພາທົວນີ້ລະ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ ມື້ນີ້ຢູ່ເຮືອນນ້ອງກະເດີຍນີ້ ໂອ້ ລົດຫຼາຍຄັນ ພີ່ນ້ອງເອີຍ ລົດຫຼາຍຄັນເຕີບ. ອັນນີ້ແມ່ນລົດຂອງຈາກບ້ານອື່ນ ເພິ່ນມາຮັບຈ້າງເກັບກາເຟ ພີ່ນ້ອງ ຈາກບ້ານອື່ນຫັ້ນແຫຼະ ເພິ່ນມາເກັບກາເຟຢູ່ເຂດນີ້ ແລ້ວມາຈອດລົດຢູ່ເຮືອນນ້ອງກະເດີຍນີ້ ເພາະວ່າຢູ່ນີ້ມີບ່ອນຈອດແດ່ ພີ່ນ້ອງເອີຍ. ນີ້ເດີ່ນເຮືອນນ້ອງກະເດີຍ ແລ້ວກະທີ່ສຳຄັນມື້ນີ້ ທາງນ້ອງຊາຍ ຫຼືວ່ານ້ອງຂອງບ່າວອານົງເພິ່ນ ໄດ້ເອົາຊາຍມາສົ່ງແລ້ວ ພີ່ນ້ອງ. 2-4 ມື້ຫຼັງທີ່ຜ່ານມາ ກະເຮົາບໍ່ໄດ້ມາເຮັດ ກະຍ້ອນວ່າບໍ່ມີຊາຍ ພີ່ນ້ອງເອີຍ ບໍ່ມີຊາຍແລ້ວບໍ່ໄດ້ເຮັດ ບາດນີ້. ບາດນີ້ຊາຍມາແລ້ວ ກະຈະໄດ້ເຮັດ ໄດ້ດຳເນີນແລ້ວບາດນີ້ ພີ່ນ້ອງ. ບ່າວໂກ້ແຕ່ງໂຕຫຼໍ່ໆ ມື້ນີ້ ປາດ ແຕ່ງໂຕຫຼໍ່ ພີ່ນ້ອງເອີຍ. ຫຼໍ່ແບບນີ້ນີ້. ສະບາຍດີເດີ. ໂດຍ ສະບາຍດີ. ປະໂທ ນີ້ໆໆ ມາໃຫ້ເບິ່ງ ນີ້ໆໆ ອີຫຍັງນະ? ນີ້ໆໆ ຊຸດໜຶ່ງ. ປາດ ນີ້ໆ ສາມຊ້ອນ. ສາມເລີຍ ນີ້ໆໆ ໜຶ່ງ ສອງ ສາມ ກະນັ້ນລະ ສາມຊ້ອນ ນຸ່ງເສື້ອສາມຊ້ອນ. ພີ່ນ້ອງເອີຍ ໜາວແຮງແທ້ນີ້. ໄປພີ່ນ້ອງ ດຳເນີນ. ຖາມວ່າໜາວ ໜາວ ໜາວແບບໃດ ກໍຄືມັນມີລົມພັດ ມີລົມ ມາແດ່ ພີ່ນ້ອງ ອາກາດເຢັນແດ່ ມັນບວກກັນ ໜາວ. ແຕ່ວ່ານ້ຳໃນບໍ່ຢາກຈັບເລີຍ ມັນເຢັນນະ. ໂດຍ ມາ ມາ ໄປດຳເນີນ. ແຕ່ວ່າວຽກມື້ນີ້ກະທີມງານເຮົາຈະມາໂບກ ພີ່ນ້ອງເອີຍ ໂບກສ່ຳທີ່ໂບກໄດ້ນັ້ນລະ ຈະມາໂບກ ໂບກປະມານໂບກທາງໃນ ໂບກໃນກ່ອນ ນອກຫັ້ນບໍ່ຮູ້ວ່າອັນນັ້ນປູນເຮົາພໍບໍ່. ໂດຍ ພໍກໍຊິໂບກເບິດເລີຍ. ແມ່ນ ກໍເຮັດຕາມງົບ. ກໍແຕ່ວ່າຫ້ອງນ້ຳນີ້ປະມານນີ້ແຫຼະພີ່ນ້ອງ ທີ່ບ່າວຕູນບໍ່ໄດ້ມາຕອນທີມງານເພິ່ນເຮັດນະ. ຫຼັງຄາຫຍັງກໍລຽບຮ້ອຍພີ່ນ້ອງເອີຍ ນີ້. ແຕ່ວ່ານີ້ ຕອນບ່າວຕູນມານີ້ໄດ້ມາເຮັດອັນນີ້ຢູ່ ເບື້ອງນີ້ ຕິດວົງກົບເບື້ອງນີ້ ວົງກົບເບື້ອງນີ້ນີ້ ທີມງານມາເຮັດມານັ້ນ ນີ້ ປາດໂທ້ ດຽວຊິໄປເບິ່ງທາງນັ້ນກ່ອນ. ໂອ້ ເຮືອນເຮັດອັນນ່າ ບ່ອນກອງຟືນ ໂອ້ ສະອາດສະອ້າງເດ້ ພໍ່ກັບນ້ອງກະເດີຍເຮັດ. ໂທ້ ເປັນຈັ່ງໃດ ມາແຕ່ໃສນ້ອງຊາຍ? ສະບາຍດີເດີ. ສະບາຍດີອ້າຍ. ໂດຍ ສະບາຍດີອ້າຍໂກ້. ຜູ້ໃດເອົາຊາຍມາສົ່ງນະ? ມາໄປ ມາກັບຫຼານເພິ່ນ. ອໍ ຜູ້ນັ້ນກັບແລ້ວ. ໂດຍ. ຄາວຽກ. ໄດ້ອັບເດດຢູ່ບໍ່? ໄດ້ຖ່າຍຢູ່ບໍ່? ໄດ້ຖ່າຍນິດໜຶ່ງ. ຄືບໍ່ຖ່າຍຫຼາຍເລີຍ ຕັ້ງແຕ່ນັ້ນເອົາຈົກມາແລ້ວເດີນທາງມາເລີຍ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບໄດ້ເບິ່ງນຳກັນ. ໂອເຄ ວຽກມື້ນີ້ກະນີ້ແຫຼະ ເຮົາມາໂບກ ມີແຕ່ວ່າສົມປູນເລີຍບາດນີ້ ແກ່ຊົງແກ່ເສື້ອສົມປູນເລີຍ ຊ່ອຍກັນ. ເຮົາຈະໂບກທາງໃນກ່ອນ ແລ້ວຈຶ່ງໂບກນອກ ໂບກຕາມງົບທີ່ມີ. ສຳລັບນ້ອງກະເດີຍແມ່ນບໍ່ໄດ້ຢູ່ບ້ານພີ່ນ້ອງເອີຍ ນ້ອງກະເດີຍ ເພາະວ່າເຮົາບໍ່ໄດ້ນັດ ໂດຍສຳລັບບ່າວຕູນເອງນີ້ ບ່າວຕູນວ່າຊິບໍ່ນັດນ້ອງເພິ່ນ ເພາະວ່າຫຍັງ ເພາະວ່າຊ່ວງນີ້ ຍາມນີ້ເປັນຍາມດຽວທີ່ນ້ອງເພິ່ນຈະຫາເງິນໄດ້ພີ່ນ້ອງເອີຍ ຫາເງິນໄດ້ເພື່ອມາຈຸນເຈືອໃນຄອບຄົວ ເພື່ອມາໃຊ້ຈ່າຍຄ່ານ້ຳຄ່າໄຟ ຄ່າກິນຄ່າຢາກ ມີແຕ່ຍາມນີ້ແຫຼະ ເພາະວ່າຍາມເກັບກາເຟ. ຍາມອື່ນມີບໍ່? ມີ ແຕ່ວ່າມັນກະ ບາງເທື່ອເພິ່ນຈ້າງເປັນມື້ ຕົວຢ່າງວ່າມື້ 10-20 ພັນບໍ່ຈັ່ງຊີ້ ເພິ່ນກໍໄດ້ແຕ່ສ່ຳນັ້ນແຕ່ລະມື້. ແຕ່ວ່າຊ່ວງນີ້ກໍຄືເພິ່ນຈະໄດ້ ເພາະວ່າເກັບກາເຟເພິ່ນຈະໄລ່ເປັນໂລພີ່ນ້ອງເອີຍ ເພິ່ນຈະໄລ່ເປັນໂລ ກໍແລ້ວແຕ່ຄວາມສາມາດ ແລ້ວແຕ່ຄວາມໄວຂອງບຸກຄົນ. ນີ້ກໍໂອເຄແລ້ວສ່ຳນີ້ພີ່ນ້ອງເນາະ. ອ້າຍ ເກັບແມ່ນກາເຟນ້ອງຫັ້ນ. ປາໂທ້ ສະອອນອີ່ຫຼີກາເຟນີ້ພີ່ນ້ອງເອີຍ. ນ້ອງຊິໃຫ້ ແນ່ ເທົ່າໃດ ສາມກົກນີ້ກໍພໍແລ້ວ ໜຶ່ງ ສອງ ສາມ ສາມກົກນີ້ໄດ້ແລ້ວແສນໜຶ່ງ ສອງແສນພຸ້ນເດ້. ກໍຂຶ້ນຮອດ 10 ປາຍ. ບໍ່ໄດ້ຕິດບໍ່ນີ້? ຂຶ້ນບໍ່ເບື້ອງນະ? ບໍ່ໄດ້ເກາະບໍ່? ຂຶ້ນຢູ່ບໍ່ເບື້ອງນະ? ບໍ່ ບໍ່ໄດ້ຂຶ້ນ. ບໍ່ຂຶ້ນ. ເບື້ອງນັ້ນຂຶ້ນບໍ່? ບັດແລ້ວ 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 ອັນນີ້ກໍໄດ້ ເລີຍ ໂບກ. ໄປພີ່ນ້ອງ ໄປ ເຫັນບໍ່ມີຫີນອີກແລ້ວ. ຮະ? ເນາະ ຫີນບໍ່ມີ. ງົບເຮົາໝົດແລ້ວ. ມັນເອົາມາບໍ່ໄດ້ອ້າຍ. ດຽວມື້ອື່ນຊັ້ນ ມື້ອື່ນເບົາໂກເອົາລົດກຳນັນມາ. ລຸ້ນໃດເພິ່ນກໍໄດ້. ຄັນວ່າລຸ້ນໃດເບົາໂກຫັ້ນ. ຊີ້ຊະ ແປງບ່ອນມັນອັນນີ້ກ່ອນກໍໄດ້. ນີ້ແປງບ່ອນ ບ່ອນມັນຫຼຸບເນາະ. ເອີ ບ່ອນມັນຫຼຸບມັນຫວ່າງນີ້ແປງ. ເອີ ທັງແປງທັງໂບກນີ້ແຫຼະ. ໂບກເລີຍ ສົມເລີຍນ້ອງຊາຍເອີຍ. ດຽວຜູ້ໜຶ່ງແປງ ຜູ້ໜຶ່ງໂບກ ໃຫ້ມັນແລ້ວໄວ ສາມຄົນເຮົາ. ນີ້ ອັນນີ້ແມ່ນຫ້ອງອາບພີ່ນ້ອງ ກໍພໍດີ ພໍດີ ພໍດີເລີຍ ພໍດີງາມ ຫ້ອງອາບ. ໂອ້ ໄປນັ່ງທ່ານີ້ຈົນສັ່ນ. ຖອກເລີຍ ຍໍເລີຍ. ບໍ່ ເພິ່ນເອົາເມືອລົດໄຖເລີຍ ຂ້ອຍມາລົດຈັກ. ໂອ້ ແນວໃດ ສ່ອງຜ່ານແລ້ວບໍ່ນ້ອງຊາຍ? ຍັງ ຍັງບໍ່? ຄືວ່າເຫັນ ຊົ່ວໂມງຮອດໃສແຫຼະ? ເອີ ຜູ້ຕິດຕາມຄືວ່າຮອດພັນແຫຼະ ພັນກວ່າ. ຍັງຊົ່ວໂມງບໍ່? ໂອ້ຍ ມາຖ່າຍອັນນີ້ນີ້ ເຕັມໂລະ ຖ່າຍບໍ່ໂກນ. ນີ້ມາຖ່າຍເບົາໂກກັບເບົາຕູນນີ້ ຄົນດັງນີ້. ດັງແມບ ດັງແມບ. ມາຖ່າຍສອງຄົນນີ້ ຄົນດັງ ດັງແມບນະ ມັນສະພານໄວ້. ຄືວ່າໄດ້ຍິນວ່າໄປເຮັດງານຢູ່ຝັ່ງໄທບໍ່? ໂດຍ. ຢູ່ຈັງຫວັດຫຍັງຢູ່ຝັ່ງໄທ? ຢູ່ສະເຊິງເຊົາ. ໂອ້ ບໍ່ແມ່ນບໍ່? ຢູ່ສຸລາດອ້າຍ. ຢູ່ສຸລາດ ສຸລາດທານີ ສຸລາດທານີ ອີສານບໍ່ ສຸລາດທານີ? ໂດຍ ຢູ່ເກາະສະໝຸຍພຸ້ນ. ໂອ້ ເກາະສະໝຸຍ ບໍ່ໂກຮູ້ບໍ່? ບໍ່ເຄີຍໄປໄທຈັກເທື່ອ. ສຸລາດໄປຂີ່ເຮືອໄປກໍຊົ່ວໂມງໜຶ່ງ. ຂີ່ເຮືອບໍ່? ຂີ່ເຮືອບໍ່? ໂອ້ ຂີ່ເຮືອພໍດີຊົ່ວໂມງໜຶ່ງເລີຍນະ ຊົ່ວໂມງເຕັມເລີຍ. ຊົ່ວໂມງໜຶ່ງຂີ່ເຮືອ. ໂດຍ. ສະແດງວ່າໄກເຕີບໃດ໋ ຂະໜາດຂີ່ເຮືອຍັງຮອດ. ຢາກໄປໄທຢູ່ ຢາກໄປທ່ຽວຝັ່ງໄທ. ມີເງິນກ່ອນບໍ່ໂກ ແລ້ວບໍ່ຕູນຊິຊື້ລົດໃຫຍ່ກ່ອນ. ລົດໃຫຍ່ບໍ່ອຶດຂາຍຢູ່ຮ້ານ ລົດຢາງ. ຈົນສັ່ນ ຢາກໄປຊື້ເສື້ອກ່ອນ. ໂອ້ຍ ຄິງໄຟຫັ້ນຕິ ຢູ່ຫັ້ນ ຄິງໄຟຢູ່ຫັ້ນ ບ່າວຕູນ. ໄດ້ແວ່ໄປເຮືອນບ່າວນົງບໍ່ ນ້ອງສາຍ? ແວ່ແລ້ວເນາະ ລົດລາວ. ເອົາລົດບ່າວນົງວ່າຫັ້ນ. ແວ່ເຂົ້າຫັ້ນ. ນີ້ບ້ານເກີດເມືອງນອນນ້ອງຢູ່ໃສ? ຢູ່ຈະກຳເລີຍ? ໂດຍ ຢູ່ຈະກຳ. ເປັນອ້າຍນ້ອງຄິງໆບໍ່ກັບບ່າວນົງ? ຄິງໆເລີຍ. ຂ້ອຍເປັນຜູ້ນີ້ລູກຫຼານ. ເອີ ພໍ່ແມ່ດຽວກັນເລີຍເນາະ. ໂດຍ. ຢູ່ບ້ານຈະກຳ ພີ່ນ້ອງເອີຍ ຜູ້ໃດໄດ້ ພໍ່ແມ່ພີ່ນ້ອງຜູ້ໃດຢູ່ເຂດເມືອງທ່າແຕງ ກະຢ່າລືມຝາກກົດໄລກົດຕິດຕາມທັງສອງນ້ອງເພິ່ນ ຢ່າລືມເບິ່ງ ຕອນນີ້ກະຍັງເຫຼືອແຕ່ຊົ່ວໂມງ. ບໍ່ວ່າແຕ່ເມືອງທ່າແຕງ FC ເບິດທຸກຄົນ ຜູ້ໃດເປັນ FC ບ່າວໂກບໍ່ຈັ່ງຊີ້ FC ບ່າວໂກແຮງຫຼາຍ. ໂອ້ຍ ບ່າວໂກເປັນແສນ ບໍ່ຫຼາຍຈັ່ງໃດ. FC ບ່າວໂກແຮງຫຼາຍ ຢູ່ ສປປ ລາວນີ້ ພາບ່າວເວໄປ ໄປອີ່ສັງລະ ໄປທ່ຽວສົງການ ມື້ນັ້ນເນາະ. ເອີຍ ຄັກສຸດ ສັ່ນແດດໆໆໆ ຂ້າງກະໄຕນີ້ ເອີຍ. ຊ່ວງນັ້ນບ່າວຕູນຍັງຢູ່ ໃສ ຮະ? ຍັງຢູ່ໜອງເປັດນະ. ໂດຍ ຫາກັນມາເຮັດໃໝ່ໆນະ ຢູທູບນີ້. ໂອ້ ຊຳນິຊຳນານອີ່ຫຼີ ບ່າວໂກນີ້. ຮະ? ຊຳນິຊຳນານອີ່ຫຼີ. ຊຳນານບໍ່? ເອີ ນີ້. ໂອ້ຍ ເຮັດຫ້ອງນ້ຳນ້ອງກະເດີຍ ນ້ອງສາລີ ພີ່ນ້ອງເອີຍ ຈົນປວດແອວເບິດ ທັງໂບກ ທັງໂບກທັງກໍ ແນວນັ້ນເນາະ. ກໍ ເຈົ້າຕົວະວ່າຮັກອ້າຍ ເພິ່ນວ່າ. ເອົາ ພີ່ນ້ອງເອີຍ ມື້ນີ້ກະບໍ່ໄດ້ມີຫຍັງຫຼວງຫຼາຍ ທີມງານເຮົາກໍຊິມານີ້ແຫຼະ ມາດຳເນີນເຮັດຫ້ອງນ້ຳນ້ອງກະເດີຍເພິ່ນ ແຕ່ວ່າເຈົ້າຂອງເພິ່ນບໍ່ຢູ່ ນ້ອງກະເດີຍເພິ່ນບໍ່ມີໃຜຢູ່ເຮືອນເລີຍຕອນນີ້ ວ່າແຕ່ພໍ່ແມ່ນ້ອງກະເດີຍ ແລ້ວກະນ້ອງໆເພິ່ນ ບໍ່ໄດ້ຢູ່ເຮືອນ ບໍ່ໄດ້ຢູ່ຊານ. ໂອເຄ ພີ່ນ້ອງ ໄປ ບ່າວໂກ ແຕ່ວ່າມື້ນີ້ນີ້ບ່າວໂກນຳທັບ ພີ່ນ້ອງເອີຍ. ນຳທັບເລີຍ. ບ່າວໂກເພິ່ນນຳທັບ ເພິ່ນພາມາ ມາເຮັດນີ້ແຫຼະ ມາສືບຕໍ່ ພີ່ນ້ອງເນາະ. ແລະ ດົນຄືກັນແຫຼະ. ນີ້. ເອົາ ເອົາວ່າ ບໍ່ໄດ້ເບິ່ງຟ້າຈັກອົງສາເລີຍຢູ່ ພໍແຕ່ໃຫ້ເຢັນເປື້ອນພໍ ຈຶ່ງບໍ່ໄດ້ອາບນ້ຳ. ໄປຫົດອອກ ອ່ອນ ບໍ່ຫົດບໍ່ ບໍ່ຫົດກໍໄດ້ຕິເນາະ. ບໍ່ ບໍ່ ເອີ ຫົດບໍ່ ຫົດໄດ້ ຫົດ ຫົດ ຈະໄດ້ວ່າບໍ່ຕິດ ສາມ ບໍ່ແລ້ວໄປບໍ່? ເອົາຕົວນີ້ໃສ່. ເອີ ໃຊ່ ຈະໄປເຮັດງານອີ່ຫຍັງຢູ່ທາງໄທ ລືມຖາມຄືກັນເດ້. ງານຫ້າງນີ້ ຫ້າງແມັກໂຄ. ຮະ? ຫ້າງມັນເປັນຫ້າງສີແດງນະ ແມັກໂຄຂຽນ. ມັນມີທົ່ວໄທດອກແມັກໂຄ ມີຫຼາຍສາຂາ. ໂອ້ ມັນຊິຢູ່ຈັງຫວັດໜຶ່ງປະມານສອງສີ່ກໍມີ. ແບບຂົນສົ່ງອັນນັ້ນບໍ່? ແມັກໂຄແບບໃດເນາະ? ມັນເປັນແບບ ສົມມຸດເຮົາສັ່ງອອນລາຍກໍໄດ້ ເຂົາກໍໄປສົ່ງໃຫ້ ມັນມີແບບຂົນສົ່ງແດ່ ແລ້ວກໍ ໄປດຳເນີນເລີຍບ່າວໂກ. ອັນນັ້ນບໍ່ມີເດ້ນີ້ ຍັງບໍ່ມີ ຜ້າທາຍ ຜ້າທາຍ. ເອີ ຜ້າທາຍ ແມ່ນຫຍັງເອີ້ນຜ້າທາຍ? ແນວໃສ່ອັນນັ້ນ ເອີ ແນວປັດອອກບໍ່? ເອີ ປັດຂຶ້ນເຊິ່ງ ຄືວ່າມີຢູ່ນະ. ລອງໄປເບິ່ງນຳຢູ່ເຮືອນນ້ອງບອງ ບາງທີອ້າຍລະຢູ່ບໍ່ຕູ. ຢູ່ເຮືອນນ້ອງບອງມີຢູ່ ແຕ່ວ່າມັນໄຜຢູ່ເຮືອນ ມີແຕ່ຄົນບໍ່ຮູ້ຢູ່ເຮືອນນ້ອງບວນ. ເອີ ໄປຂໍຢືມນຳລາວແຫຼະ. ກໍ ກໍໄດ້ ກໍ ກໍໄດ້ ໂກ ກໍນີ້ໂກ ນີ້ນະບ່າວໂກເອີຍ ເພາະວ່າເຮົາຈະເຫັນແລ້ວນະ ນີ້ ເຮົາຈະເຫັນແລ້ວນະ ເຫັນຝາມັນກະເທີນ ມັນກະ ເຫັນເລີຍໝົດແລ້ວຈຶ່ງກໍ ກໍໃສ່ບລັອກເລີຍກໍໄດ້ ມື້ນີ້ ຄັນບໍ່ໄດ້ໂບກກໍກໍ່ເອົາ ເອີຍ ຄັນບໍ່ໄດ້ກໍ່ ເອີຍ ແມ່ນລະ ຄັນບໍ່ໄດ້ໂບກກໍກໍ່ເອົາ. ໄປຢືມເບິ່ງນຳ ຢືມໄປຖ່າຍແລ້ວເສຍຕົວນີ້ກ່ອນກໍໄດ້ ຕົວນີ້ກ່ອນ ຢືມຂອງນ້ອງບອງ ບາງທີເພິ່ນມີ ຈັກໃຜແລ້ວຊິໄປຢືມ ພໍ່ທູນນັ້ນແຫຼະຢືມ. ບໍ່ມີໃຜຢູ່ເຮືອນນະ ກໍ່ມັນ ໄປ ເຮັດຕົວໃດມີ ເຮັດຕົວນັ້ນໄປກ່ອນກໍໄດ້ ພີ່ນ້ອງເອີຍ. ໄປ ບ່າວໂກເພິ່ນມາເຮັດແລ້ວ ພີ່ນ້ອງເອີຍ ມາເບິ່ງວ່າມັນເຮັດຕົວໃດແດ່ໄດ້ ກໍເຮັດຕົວນັ້ນໄປກ່ອນ. ອັນນັ້ນນັ້ນແຫຼະ ຕົວຢູ່ເທິງ. ບໍ່ຢາກແຈ້ງປານໃດພີ່ນ້ອງ ບໍ່ຢາກເຫັນປານໃດນີ້ ນີ້. ຄືສະເພາະອັນນີ້ ອັນນີ້ກໍຖ່າຍນີ້ໃສ່ວ່າຖ່າຍຈວດຈວດ. ເຫັນຢູ່ບໍ່? ຄິດເຫັນຢູ່ ພີ່ນ້ອງ ຄິດວ່າຊິໄດ້ໂບກ ຫຼືວ່າໄປຊື້ເອົາບໍ່ເນາະ? ຊື້ກະບໍ່ແພງນະ ອັນໜຶ່ງ 20 ບໍ່ ຫຼືເທົ່າໃດນີ້. ຢູ່ນີ້ກໍຊິມີຕິຢູ່ໜ້າບ້ານ ມີ ມີ ບໍ່ມີແລ້ວ ໄປບ້ານໂກງ ບໍ່ມີຢູ່ ການກໍ່ສ້າງ. ເຫັນຢູ່ບໍ່? ເຫັນ ເຫັນຢູ່. ໂອ້ຍ ໃສ່ເລີຍ ໃສ່ເລີຍ. ຢ້ານວ່າບໍ່ເຫັນເດ້. ຄັນກໍ່ນະມັນແລ້ວໂພດນະ ໂບກພໍດີ. ໂອ້ຍ ເບິ່ງເດ້. ໃສ່ເລີຍ. ເຮັດກະເຮັດຕອນຍາມໜາວ ພີ່ນ້ອງເອີຍ. ຈ້າ ເຈົ້າ. ເອີຍ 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 ລະວັງເດ້ ບ່າວໂກ ເປັນຫ່ວງເດ້ ເປັນຫ່ວງເດ້ ຈຶ່ງບອກໃຫ້ລະວັງເດ້. ຄັນບໍ່ເປັນຫ່ວງນີ້ບໍ່ໄດ້ບອກເດ້. ບໍ່ເປັນຫ່ວງ ເອົາເລີຍ ເອົາເລີຍເນາະ. ແມ່ນ ມັນບໍ່ສອດອອກນອກບໍ່ຫັ້ນ? ຫຍັບເຂົ້າໃນບໍ່? ຕົວໃດ? ຕົວນັ້ນແຫຼະ ມັນບໍ່ສອດອອກມາພີ້ບໍ່? ໃຊ່ ບອກຫັ້ນ. ບໍ່. ລອງຫຍັບໃສ່ຝາເບິ່ງ ສຸດແລ້ວບໍ່? ນີ້ຢູ່ນີ້. ໃສ່ຢູ່ຫັ້ນ ໃສ່ຫີນແຂງກໍໄດ້ ແລ້ວຈຶ່ງໃສ່ອັນນັ້ນ. ຈັ່ງໃດ ແຟນເກົ່າກັບ ໜາວອີ່ຫຼີບາດອັນນີ້. ຊິຫາຊື້ເສື້ອອຸ່ນກ່ອນ ພໍ່ແມ່ພີ່ນ້ອງເອີຍ. ເສື້ອອຸ່ນໆ ຊົງອຸ່ນໆ ບາດນີ້. ກາງຄືນແຫຼະໜາວ. ບໍ່ວ່າແຕ່ກາງຄືນ ກາງເວັນກໍໜາວ. ໂດຍ. ຊ່ວງໜາວຊະເນາະ. ແລ້ວ ມັນແລ້ວ ແລ້ວໂພດ ບໍ່ກົວ. ນີ້ ມີແຕ່ຄັນປະຕູມີເງິນ. ເອົາ ພີ່ນ້ອງເນາະ ບໍ່ມີ ທ້າທາຍບໍ່ເຂົາເອີ້ນ? ທ້າທາຍ ທ້າທາຍ. ແມ່ນ ທ້າທາຍ. ແຕ່ວ່າຄັນອັນນັ້ນກໍນ້ອງຊາຍໄປຊື້ໄດ້ບໍ່? ໂດຍ. ໄປຊື້ຢູ່ຮ້ານຄ້າທາງໜ້ານີ້ມີຢູ່. ຊິຊື້ຈັກອັນນີ້? ສອງເນາະ. ເອົາຈັກສອງອັນ. ເອົາຈັກສອງ ຊິໄປຢືມນ້ອງບອງເພິ່ນ ກໍຢ້ານບໍ່ມີໃຜຢູ່ເຮືອນຊີ້ນະ. ຊື້ໂຕແບບຈັບສອງອັນໜ້ອຍໆເນາະ. ແມ່ນໆ ໂຕໃສ່ປູນ ແລ້ວກໍໂຕ ໂຕປາດ. ແມ່ນ. ໂອ້ ໂຕນັ້ນລະ. ໂດຍ. ແລ້ວກໍຊື້ຟອງນ້ຳ. ໂດຍ. ເອົາເງິນ ຟອງນ້ຳມາ. ໂດຍ. ໃຫ້ຕູນເອົາເງິນໃຫ້ນ້ອງຊາຍໄປຊື້ຜ້າທາຍ ພີ່ນ້ອງເອີຍ. ຄ່ອຍໄປຄ່ອຍມາເດີ. ອັນນີ້ ໄປເລີຍ. ຊິປົດເສື້ອກໍຢ້ານໜາວ ບໍ່ປົດກໍຢ້ານເປື້ອນ ເນາະ. ແຮ່ງເສື້ອມີຕົວດຽວເນາະ. ແມ່ນ ຕົວດຽວ. ເສື້ອຕົວດຽວມັນຍາກແຫຼະພີ່ນ້ອງເອີຍ ທີມງານເຮົາ ອີຫຍັງກໍອົດ ອີຫຍັງກໍຢາກ ນີ້ ຊິປົດກະຢ້ານໜາວ ບໍ່ປົດກະຢ້ານເປື້ອນ. ເປື້ອນນີ້ ຄັນເປື້ອນນີ້ເປື້ອນຂີ້ດິນບໍ່ເປັນຫຍັງ ເປື້ອນອັນນີ້ມັນຕິດເລີຍເດ້ ປູນນີ້ຕິດເລີຍ. ບໍ່ ເປື້ອນຂີ້ດິນຫຍັງເຊັດເອົາກໍໄດ້ນະ. ຕໍ່ເບິ່ງນີ້ພີ່ນ້ອງເອີຍ. ຕໍ່ເຕີມເບິ່ງນີ້ອີກພີ່ນ້ອງເອີຍ ວ່າທີມງານເຮົາກໍ່ມື້ນັ້ນບໍ່ໄດ້ຈ້ຳເທິງ ບໍ່ໄດ້ຈ້ຳຝາວ່າຊັ້ນຊະ ບໍ່ໄດ້ຈ້ຳຫຼັງຄາ ຕ້ອງໄດ້ກໍ່ເຕີມອີກ. ເອົາ ບໍ່ໄດ້ຈັບບໍ່ໄດ້ຊອຍເດ້. ເຮົາບໍ່ມີມືກອກມືກ້ອງ. ບໍ່ເປັນຫຍັງດອກເຈົ້າ. ຖ້ານ້ອງກະເດີຍຢູ່ໃຫ້ແດ່ ຖືກ້ອງບໍ່? ໃຫ້ນ້ອງເພິ່ນຖືກ້ອງໃຫ້ ພໍໄດ້ ເພາະວ່າເຮົາກໍເວລາເຮັດວຽກນີ້ບໍ່ມີໃຜດອກແບບຈັບກ້ອງເອງໄດ້ຫັ້ນນະ. ແມ່ນ ຄືເຮັດອັນ ເຮັດຫ້ອງນ້ຳນ້ອງສາລີຕອນນັ້ນ ມີແຕ່ນ້ອງສາລີແຫຼະຈັບກ້ອງເຮົາ. ນ້ອງສາລີເຮົາຢູ່ບ້ານຢູ່. ລະວັງເດີ ລະວັງເດີ. ໂອ້ຍ ມີຫີນເບື້ອງຫຼັງ ລືມໄປວ່າມັນມີຫີນ. ຕື່ມເບິ່ງນີ້ ມາຢູ່ໄດ້ແນວນີ້ເດ້. ນີ້ໃສ່ໄມ້ຄ້ຳ ເອົາໄມ້ຄ້ຳ ແຕ່ໃສ່ໄມ້ ໃສ່ໄມ້ນັ້ນຄ້ຳ ໃສ່ຫີນກ່ອນຢູ່ຫັ້ນ ໃຫ້ມັນຊື່ ສ່ຳນັ້ນ ແລ້ວກໍໃສ່ປູນ. ລະວັງເດີ ລະວັງເດີ. ເອົາລົງກ່ອນບໍ່? ເອົາອອກຫີນພວກນັ້ນກ່ອນ ຄິດວ່າ. ບໍ່ ເຂົາກໍ່ແລ້ວ. ກໍ່ວ່າ ແມ່ນ ມັນແລ້ວໂພດເດ້. ເຂົາກໍ່ເບື້ອງນັ້ນ ພໍດີມັນ ທຳອິດວ່າຊິໂບກ ເອີຍ ກໍເລີຍເຮັດແລ້ວ. ຊື່ບໍ່ບັດນີ້? ຊື່ໄປແລ້ວ. ຫາໄມ້ຄ້ຳບັດນີ້ ມັນຈຶ່ງຕິດ. ເອົາເລີຍ ໂອ້. ເຮົາຕ້ອງເອົາໄມ້ຄ້ຳພີ່ນ້ອງ ເພາະວ່າມັນບໍ່ຕິດ ມັນຈ້ຳຝາ ຈ້ຳຝາເຮືອນ. ແນວນັ້ນ ບ່າວໂກ ສະຫຼາດຈິງໆ. ຄົນອະໄລເນຍ ທຳໄມສະຫຼາດຈັງນະ? ກະໂບກບັດ. ພີ່ນ້ອງເອີຍ ມາໂບກເດີ ມາໂບກ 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 ມາໂບກຫ້ອງນ້ຳນ້ອງກະເດີຍ. ໂບກຫ້ອງນ້ຳນ້ອງກະເດີຍ ພີ່ນ້ອງເອີຍ ມາ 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 ມາ. ແລ້ວບໍ່ທາງນັ້ນບໍ່ໂກ? ແລ້ວ ແລ້ວ ເບິ່ງ ບໍ່ເຫັນປານໃດ ປານໃດ. ມັນບໍ່ຕິດປານໃດເດ້ນະ ໂບກແດ່ບາງໆກໍໄດ້ເນາະ ໂບກປະຢັດເນາະ ໂບກປະຢັດເອົາ. ໄຟຟ້າຕົກ ກາເຟຄືມັນຫຼາຍແທ້ເນາະ ກາເຟເນາະ. ບ່າວໂກຢູ່ຫຍັງ ບໍ່ຫາເມຍເຂດນີ້? ຢ່າ ມີລູກມີເມຍໄປຫາຜູ້ສາວບໍ່ໄດ້ ບ່າວໂກ ນິໄສ. ບໍ່ມີຜູ້ສາວນະ ຜູ້ສາວນະ. ນ້ອງຊາຍນີ້ເຄີຍເກັບກາເຟບໍ່? ໄປເກັບຢູ່ບ້ານນີ້ 42 ໂລເອງ. 42 ໂລ ແສນປາຍເດ້ 42 ໂລ. 100 ປາຍ 100 ປາຍ. ໝູ່ໄດ້ 100 ປາຍ. ຂ້ອຍໄດ້ 42. ບໍ່ໂກເດ້ ໄດ້ເທົ່າໃດ? ບໍ່ໄດ້ໄປ. ຮະ? ບໍ່ໄດ້ໄປ. ບໍ່ໄດ້ໄປເລີຍ. ໄດ້ຢູ່ 2 ໂລ 3 ໂລ. ບັດນີ້ມີບົດຮຽນພີ່ນ້ອງເອີຍເນາະ ຕອນເຮັດຫ້ອງນ້ຳນ້ອງສາລີນີ້ ເທກ່ອນຈຶ່ງໂບກ ຈຶ່ງກໍ່ ຈຶ່ງໂບກ ແມ່ນແຫຼະ ເທກ່ອນຈຶ່ງກໍ່. ໄດ້ບັດນີ້ ບັດນີ້ມີບົດຮຽນແລ້ວບັດນີ້ ບັດນີ້ບໍ່ໄດ້ເທ ເທນຳຫຼັງພີ່ນ້ອງເອີຍ. ໂອ້ ປີຫຼາຍອີ່ຫຼີ. ເຄີຍ ໄດ້ບໍ່ ໄດ້ບໍ່ ແວ່ໄປບໍ່ນະ ຮະ ແວ່ໄປບ່ອນ ບໍ່ໄປບ່ອນ ຄືເວລາງ່າຍໄປ ໄປຕະກ່ຽວ ພີ່ນ້ອງເອີຍ ພີ່ນ້ອງທາງບ້ານ ພີ່ນ້ອງທາງບ້ານຕະກ່ຽວ ເພິ່ນມາເກັບກາເຟ. ຈ້າງບໍ່? ຈ້າງແຫຼະ ເຂດນີ້ມັນຕ້ອງຈ້າງຢູ່ແລ້ວ. ເປັນຈັ່ງໃດບ່າວໂກ? ຊ້າເດ້ ບ່າວຕູນເຮັດຊ້າເດ້. ມັນເຕັມພີ່ນ້ອງເອີຍ. ຊິລອດຫຼືຊິລ່ວງ ຖ້າເບິ່ງນຳກັນ. ລືມບໍ່ໄດ້ ລືມແລ້ວເດ້ ວິທີໂບກວິທີກໍ່ເດ້ ດົນແລ້ວບໍ່ໄດ້ຈັບ ຕັ້ງແຕ່ບ້ານນ້ອງສາລີ. ເລີ່ມຮ້ອນແລ້ວບັດນີ້ ບ່າວໂກເລີ່ມຮ້ອນແລ້ວພີ່ນ້ອງເອີຍ. ໂອເຄ ມາ ບ່າວໂກ ປ່ຽນມືບັດນີ້ ປ່ຽນກັນພີ່ນ້ອງເອີຍ. ບ່າວໂກເພິ່ນຮູ້ເຮັດຢູ່ນີ້ ເພາະວ່າເບິດແລ້ວນີ້ ເອົາປ່ຽນມື ປ່ຽນກັນເຮັດ. ນ້ອງຊາຍລາວປະສົມ ໃຫ້ນ້ອງຊາຍເພິ່ນປະສົມກ່ອນ. ເຟຫຼາຍເນາະ. ເອົາ ພີ່ນ້ອງເນາະ ກະຢ່າລືມຕິດຕາມໄປເບິ່ງນຳກັນ ວ່າການໂບກມື້ນີ້ວ່າຈະຮອດໃສ. ທາງທີມງານເຮົາກະປ່ຽນກັນອັບເດດ ປ່ຽນກັນຖ່າຍພີ່ນ້ອງ. ແຕ່ວ່າຕູນກະຖ່າຍກ່ອນ. ຈະທີມງານເຮົາໄດ້ເຮັດຫຍັງແດ່ ກະຢ່າລືມຝາກຕິດຕາມ ບໍ່ວ່າທາງຊ່ອງຂອງນ້ອງຊາຍເພິ່ນ ຫຼືວ່າຊ່ອງຂອງບ່າວໂກ້ ພີ່ນ້ອງເອີຍ. ປາດ ຫຼາຍເນາະ. ໄດ້ເທົ່າໃດມື້ນີ້? ຮະ? ຫາກໍຄັ້ງແລກກ່ຽວກັບເພງ ຄັ້ງແລກເລີຍ. ຄັ້ງແລກ ຄັ້ງແລກໄດ້ເທົ່າໃດລະ? ອູ້ ລະລືມລະ. ຮະ? ລືມແລ້ວ. ລືມ? ແມ່ນ. ໂອ້ ເພິ່ນຈ້າງເກັບ ເພິ່ນຈ້າງໂລເທົ່າໃດ? ໂລເທົ່າໃດ? 3000 ບໍ່? ມາແຕ່ຊິເລີ. ເອົາ ເອົາ ຢ່າລືມເຂົ້າໄປເບິ່ງນະເດີ. ເອົາ ພີ່ນ້ອງເອີຍ ພີ່ນ້ອງທາງບ້ານຕາກຽວເພິ່ນມາເກັບກາເຟ ພີ່ນ້ອງ. ເອົາ ໂອເຄ ພໍ່ແມ່ພີ່ນ້ອງເນາະ ກະສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກະມາດຳເນີນເຮັດຫ້ອງນ້ຳນ້ອງກະເດີຍເພິ່ນ. ທາງທີມງານເຮົາກໍໄດ້ມາເບິ່ງບ່ອນໃດມັນບໍ່ລະອຽດບໍ່ລະອ່ອນ ແລ້ວກະໄດ້ມາໂບກ ພີ່ນ້ອງ ແຕ່ບໍ່ຮູ້ວ່າຊິໄດ້ໂບກຮອດໃສ ພີ່ນ້ອງເນາະ. ກະໄດ້ປ່ຽນກັນຖ່າຍ ປ່ຽນກັນອັບເດດ ກະຢ່າລືມເຂົ້າໄປເບິ່ງທາງຊ່ອງຂອງທີມງານເພິ່ນ ວ່າທາງບ່າວໂກ້ ແລະ ທາງນ້ອງຊາຍເພິ່ນຈະອັບເດດ. ແຕ່ສຳລັບຂອງບ່າວຕູນແມ່ນຈະຈົບພຽງເທົ່ານີ້ໄປກ່ອນ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຕ້ອງຂໍຂອບອົກຂອບໃຈຫຼາຍໆ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ. ຖ້າຜິດພາດປະການໃດສາມາດຕຳໜິຕິຊົມໄດ້ ພີ່ນ້ອງເນາະ. ໂອເຄ ພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ ພີ່ນ້ອງເອີຍ.